ສະບາຍດີເນາະ, ມື້ນີ້ກໍຈະມາສອນໃນເລື່ອງຂອງການນຳໃຊ້ຄຳສັ່ງ ໂດຍສະເພາະແມ່ນການນຳໃຊ້ຄຳສັ່ງທີ່ແຕ້ມຮູບ 2D ເນາະ, ເຊິ່ງເຮົາຈະ ກ່ອນອື່ນຈະໄປນຳໃຊ້ແຕ່ລະເມນູນັ້ນ ເຮົາກໍຕ້ອງໄດ້ມາທຳການຕັ້ງຄ່າຕ່າງໆກ່ອນເນາະ ເບື້ອງຕົ້ນ ເພື່ອໃຫ້ການແຕ້ມແບບ 2D ນັ້ນອອກມາແບບໃຫ້ມັນດີທີ່ສຸດເນາະ. ການເລີ່ມຕົ້ນກໍຄືເຮົາມາຕັ້ງຄ່າໃນເລື່ອງຂອງໜ່ວຍກ່ອນເນາະ, ຈະມີທາງດ້ານຂວາມືລຸ່ມໆເນາະ ຈະມີໃຫ້ເລືອກວ່າເປັນແມັດ ຫຼືວ່າເປັນຊັງຕີແມັດ ຫຼືວ່າເປັນມິນລີແມັດ ຫຼືວ່າເປັນນິ້ວເນາະ, ແຕ່ວ່າເຮົາກໍເລືອກໃນເລື່ອງຂອງເປັນມິນລີແມັດເນາະ ເພາະວ່າການແຕ້ມແບບກໍເປັນມິນລີແມັດຢູ່ແລ້ວ. ເມື່ອຕັ້ງຄ່າມິນລີແມັດຕົວນີ້ສຳເລັດແລ້ວ ເຮົາໄປທີ່ການຕັ້ງຄ່າເລື່ອງຂອງການນຳໃຊ້ທູນຕ່າງໆ ເຄື່ອງມືຕ່າງໆ ທີ່ຍັງບໍ່ທັນມີ ຫຼືບໍ່ມີແລ້ວ ເຮົາສາມາດເອົາຖອນຄືນໄດ້ເນາະ. ໂດຍການຕັ້ງຄ່າທີ່ເຊັດອັບ ເຂົ້າທີ່ຄັສຕອມໄມ ໃນຄັສຕອມໄມນີ້ຈະມີເມນູໃຫ້ເລືອກເນາະ ເຊັ່ນວ່າເຮົາຕິກຕົວ Enable Common Manager ນີ້ ມັນຈະອອກໄປເລີຍເນາະ, ບັນດາເມນູຕ່າງໆກໍຈະຂຶ້ນມາໃຫ້ເລືອກເບິ່ງເນາະ. ນີ້ແມ່ນແຊມເປິ້ນໃຫ້ເບິ່ງເນາະ, ຖ້າເຮົາຕ້ອງການກໍໂອເຄເລີຍເນາະ. ແຕ່ກໍລະນີຖ້າເຮົາຕ້ອງການໃນພວກສ່ວນຂອງສະເພາະ ກໍຈະມີຄອມມອນເນາະ ໃຫ້ເລືອກເນາະ, ມີຫຼາຍໆຟີເຈີເນາະໃຫ້ເບິ່ງ. ຕົວຢ່າງວ່າໃນໝວດຂອງສະເກັດອັບ ໃນໝວດຂອງສະເກັດເນາະ ກໍຈະມີຫຍັງແດ່ເນາະ, ໃນສິ່ງທີ່ເຮົາບໍ່ທັນມີໃນສະເກັດນີ້ ເຮົາສາມາດມາເລືອກເອົາໃສ່ເນາະ, ມີຫຼາຍຄຳສັ່ງໃຫ້ເລືອກ. ຖ້າຕົວຢ່າງວ່າເຮົາຈະເອົາໄປໃຊ້ງານ ເຮົາກໍສາມາດດຶງໄປເລີຍເນາະ, ກົດຄ້າງດຶງໄປເລີຍ. ຕົວຢ່າງວ່າຈະເອົາໃນສ່ວນຂອງຄຳສັ່ງໃດຄຳສັ່ງໜຶ່ງເນາະ, ເຮັດຕົວຢ່າງໃຫ້ເບິ່ງເນາະ, ເຮົາກົດລາກດຶງມາວາງ ມັນກໍຈະມີນີ້ຂຶ້ນມາ, ແຕ່ເຜອີນວ່າມີແລ້ວ ເຮົາຢາກເອົາຄືນ ເຮົາກໍຄືນມາວາງໄປ ກໍຈະອອກໄປ. ແລ້ວກໍຄຳສັ່ງຟີເຈີອື່ນຄືກັນເນາະ, ຈະມີຫຼາຍໆເນາະໃຫ້ເລືອກ ແລ້ວແຕ່ວ່າເຮົາຈະໄປໃຊ້ງານແນວໃດ. ນອກຈາກນີ້ກໍຈະມີພວກວິວເນາະ ຄັສຕອມໄມເຊຊັນເນາະ, ມີໂຊແນວໃດ ມີໂຊທັງເບິດບໍ່ ຫຼືວ່າເມນູ ໝວດຂອງເມນູທີ່ເຮົາເຫັນຢູ່ໃນນີ້ ຈະເຫັນ ເຊັ່ນວ່າ ໄຟລ໌ ເອດິດ ວິວ ນີ້ເນາະ ຈະຂຶ້ນມາເບິ່ງ. ຫຼັງຈາກນັ້ນກໍໂອເຄເນາະ ຈະແຄນເຊິນ. ຫຼັກການທີສອງຄືການຮຽນຮູ້ໃນເລື່ອງຂອງວິວເນາະ, ຕົວຢ່າງວ່າໃນລິສເມນູທາງຊ້າຍມືນີ້ ໃນໝວດໃດກໍຕາມເນາະ, ເຮົາທີ່ຂາດບໍ່ໄດ້ກໍຄືວິວ ເຊິ່ງຈະມີບັນດາແຜ່ນ ຄືຟຣອນແຜ່ນ ທັອບແຜ່ນ ໄຣແຜ່ນ. ຖ້າທຽບກໍຄືວ່າ ຄືເຈ້ຍໃບໜຶ່ງທີ່ເຮົາຈະແຕ້ມຫັ້ນແຫຼະເນາະ, ວ່າຊິແຕ້ມລັກສະນະໃດ ເຮົາຕ້ອງອີງໃສ່ວ່າຕົ້ນງານນັ້ນມັນຢູ່ຮູບແບບໃດເນາະ. ແຕ່ສຳລັບງານ 2D ນີ້ ເຮົາຈະ ສ່ວນຫຼາຍເຮົາຈະເລືອກໃນທັອບວິວ ທັອບແຜ່ນເນາະ, ເພາະວ່າເຮົາຕ້ອງການໄປຕັ້ງ ເຊັ່ນວ່າໃນງານກັດ ງານເລເຊີ ຫຼືວ່າງານອື່ນໆທີ່ເປັນພື້ນແຜ່ນທີ່ວາງເປັນລະນາບເນາະ. ອັນນີ້ກໍຈະເປັນຈຸດອໍຣິຈິນ, ຈຸດອໍຣິຈິນນີ້ສຳຄັນເນາະ ເພາະວ່າເຮົາຕ້ອງເອີ້ນວ່າຈຸດສູນຂອງງານ. ຖ້າເຮົາຂາດອໍຣິຈິນແລ້ວ ມັນຈະບໍ່ຮູ້ວ່າຈຸດສູນຕົວໃດ. ເວລາໄປໃຊ້ເຄື່ອງຈັກ ເຮົາກໍຈະ ຄວາມແນ່ນອນໃນການນຳໃຊ້ຈຸດສູນນີ້ກໍຈະຍາກເນາະ. ຈັ່ງຊັ້ນລະເຮົາໄປທີ່ທັອບແຜ່ນເລີຍ. ມາຕິກທັອບແຜ່ນກໍຈະເຫັນວ່າມີເມນູໃຫ້ເລືອກເນາະ, ຈະມີສະເກັດ ມີໂຊ ມີເຊີດ ມີຊູມ ມີນໍມອນທູ ຊີ້ເນາະ. ແຕ່ເລີ່ມຕົ້ນເຮົາຈະເລືອກທີ່ທັອບແຜ່ນ ເລືອກສະເກັດກ່ອນ. ເມື່ອເລືອກສະເກັດແລ້ວຈະເຫັນແຊມເປິ້ນທັອບແຜ່ນຂຶ້ນມາເນາະ. ຫຼັງຈາກນັ້ນໃຫ້ເຮົາໄປ ສາມາດນຳໃຊ້ຄຳສັ່ງສະເກັດໄດ້ເລີຍເນາະ. ໃນ ນເມນູຕ່າງໆ ຄຳສັ່ງສະເກັດ ເຊັ່ນວ່າ ເຊັ່ນ ຊື່ວົງຕ່າງໆເນາະ. ແຕ່ຖ້າຈະໄປໃສ່ຟີເຈີເລີຍ ຈະເປັນໄປບໍ່ໄດ້ເນາະ ເພາະມັນຕ້ອງອີງໃສ່ເສັ້ນເຄົ້າໂຄງຂອງງານ ຈຶ່ງຈະສາມາດສ້າງມາເປັນສາມມິຕິໄດ້ດ້ວຍຟີເຈີ. ໃນບົດຮຽນນີ້ເຮົາຈະຮຽນໃນເລື່ອງຂອງການນຳໃຊ້ສະເກັດສາກ່ອນເນາະ. ເລີ່ມຕົ້ນຈາກການນຳໃຊ້ເສັ້ນຊື່ເນາະ ຫຼືວ່າລາຍ. ໃນເມນູລາຍນີ້ກໍຈະມີທັງລາຍ ແລ້ວກໍເຊັນເຕີລາຍ ແລ້ວກໍມິດພອຍລາຍເນາະ. ຄຳວ່າລາຍຄືເສັ້ນຊື່ ເຊັນເຕີລາຍກໍຄືເສັ້ນສູນກາງເນາະ ຫຼືມິດພອຍລາຍກໍຄືເສັ້ນກາງເນາະ. ຍົກຕົວຢ່າງວ່າລາຍເນາະ. ສັງເກດເບິ່ງວ່າໃນເມົາສ໌ເຮົາຈະປ່ຽນເນາະ ຈາກເປັນລູກສອນກໍຈະເປັນຊໍ ສະແດງວ່າຢູ່ໃນໝວດນີ້ມັນຢູ່ຄຳສັ່ງລາຍແລ້ວເນາະ. ສັງເກດເບິ່ງວ່າ insert line ໂຊຂຶ້ນມາຢູ່ໃນນີ້ ວ່າໃຫ້ໂຊໃນລັກສະນະແນວໃດ. ຕໍ່ມາເຮົາຕ້ອງຄຳນຶງເຖິງຈຸດ origin ເນາະ ທີ່ຂ້າພະເຈົ້າໄດ້ເວົ້າ. ໃນຈຸດ origin ນີ້ເອີ້ນວ່າຈຸດສູນເນາະ. ເຮົາສັງເກດເບິ່ງດ້ານລຸ່ມນີ້ ເວລາເຮົາເລື່ອນເມົາສ໌ໄປທາງດ້ານໃດ ກໍຈະມີໂຊຂຶ້ນດ້ານນັ້ນ ມີ x ມີ y. ເມື່ອເຮົາເລືອກສູນແລ້ວ ກໍຈະມີເສັ້ນໃຫ້ເຮົາເນາະ ວ່າເຮົາໄດ້ເລືອກຈຸດສູນນັ້ນແລ້ວ. ຕົວຢ່າງວ່າເຮົາຈະແຕ້ມເປັນຮູບສີ່ຫຼ່ຽມໂດຍເສັ້ນຊື່. ສັງເກດເບິ່ງວ່າເມົາສ໌ເນາະ ຂໍ້ດີຂອງ SolidWorks ມັນຈະໂຊໃຫ້ເບິ່ງວ່າເສັ້ນນີ້ຢູ່ໃນແນວຊື່ເນາະ ເຫັນບໍ່? ຕົວສີເຫຼືອງໆ. ຄັນເຮົາອອກມານີ້ ສະແດງວ່າມັນບໍ່ຢູ່ແນວຊື່ ແນວອຽງ ອົງສາຕ່າງໆ. ສ່ວນຕົວເລກທີ່ປາກົດເຫັນຢູ່ໃນປາຍຊໍນັ້ນ ກໍຊິເຫັນວ່າເປັນຂະໜາດ ແລະ ແກ່ອົງສາເນາະ. ຍົກຕົວຢ່າງວ່າ 54.03 ຢູ່ທີ່ 90 ອົງສາເນາະ ກໍຄືແນວຕັ້ງເນາະ ແນວສາກ ເຂົ້າໄປ ແລ້ວກໍເລື່ອນມາທາງດ້ານນີ້. ສັງເກດເບິ່ງວ່າມັນຈະໄປຈຸດໄມ້ຕິກໆ ເອີ້ນວ່າສາກ ສະແດງວ່າ 90 ອົງສາ 90 ມາດ້ານນີ້ ສູນເນາະ ໄປເລື້ອຍ ຕິກ ຕິກໄປເລື້ອຍໆເນາະ. ມາຄົບຈຸດສູນແລ້ວ ມັນຈະໂຊອັນນີ້ຂຶ້ນມາໃຫ້. ເອີ້ນວ່າການນຳໃຊ້ເສັ້ນຊື່ຕ່າງໆນັ້ນໃໝ່ໄດ້ເນາະ. ກໍລະນີດຽວນີ້ເອີ້ນວ່າເສັ້ນສຳພັນກັນແລ້ວ ເຮົາສາມາດສ້າງເປັນຮູບສາມມິຕິກໍໄດ້ເນາະ. ອັນນີ້ແມ່ນສຳລັບໃຊ້ຄຳສັ່ງລາຍ. ກໍລະນີວ່າເສັ້ນຊື່ໃດໜຶ່ງ ຕົວຢ່າງວ່າມັນເປັນລັກສະນະແນວນີ້ ອອກຄຳສັ່ງໂດຍການຄລິກຂວາແລ້ວເລືອກ select ເນາະ. ເມື່ອເຮົາຕິກເສັ້ນຊື່ແລ້ວ ແຕ່ເຮົາຢາກໃຫ້ມັນເປັນເສັ້ນຊື່ຕັ້ງ ເຮົາຊິເຮັດຈັ່ງໃດ? ເຮົາຍ້າຍຊິໄດ້ບໍ່? ເຮົາຍ້າຍກໍໄດ້ເນາະ. ແຕ່ກໍລະນີທີ່ວ່າເຮົາໄປໃຊ້ຄຳສັ່ງໃຫ້ໃສ່ຂະໜາດແລ້ວ ມັນຈະຍ້າຍບໍ່ໄດ້. ຊັ້ນ ເຮົາບໍ່ຮູ້ວ່າມັນຊິສາກບ່ອນໃດ ເຮົາຢາກໃຫ້ມັນສາກເຮັດຈັ່ງໃດ? ເຮົາຕິກໃສ່ເສັ້ນຊື່ນີ້ ແລ້ວຈະເຫັນວ່າ make vertical make vertical ຄືໃຫ້ເສັ້ນຊື່ມັນຕັ້ງ ໃຫ້ເສັ້ນຊື່ເປັນແນວຕັ້ງ ນີ້ເນາະ ມັນກໍຈະຍ້າຍໃຫ້. ຕິກເທື່ອທີສອງ ໃຫ້ມັນເປັນແນວນອນໄດ້ບໍ່? ບໍ່ໄດ້ ເນື່ອງຈາກວ່າຈະໃຊ້ຄຳສັ່ງແນວຕັ້ງແຫຼະ. ສະນັ້ນເຮົາຕ້ອງລົບຄຳສັ່ງແນວຕັ້ງນີ້ອອກກ່ອນ. ຕິກໃສ່ແລ້ວ ກົດຄີບອດເນາະ ກົດທີ່ delete ບວກເນີ້ຍ ມັນກໍຈະຍ້າຍໄປໃຫ້. ຂໍ້ດີຂອງ SolidWorks ສຳລັບເສັ້ນຊື່ເນາະ. ສຳລັບເມນູຕໍ່ໄປກໍໃນເລື່ອງຂອງການນຳໃຊ້ຮູບສີ່ຫຼ່ຽມເລີຍ ເອີ້ນວ່າ rectangle ເນາະ corner rectangle center rectangle ຈະມີຫຼາຍໆເມນູເນາະ ແລ້ວແຕ່ເຮົາຈະເອົາມາໃຊ້ງານ. ແຕ່ອັນນີ້ມັນຈະໂອໂຕ້ຢູ່ແລ້ວເນາະ ຈະມີ corner rectangle ຕິກໃສ່ corner rectangle ແລ້ວມາເອົາຈຸດສູນເນາະ ວ່າຕົວໃດກໍໄດ້ເນາະ ແຕ່ແນະນຳເລີ່ມຕົ້ນຈາກຈຸດສູນເນີ້ຍ ໄລ່ມາ ເນີ້ຍ ກໍຈະງ່າຍຂຶ້ນ copy ມາເລີຍນະ. ອັນນີ້ສຳລັບເມນູ center ມັນກໍຈະເລີ່ມຈາກຈຸດສູນອອກມາແບບນີ້ໃຫ້ ຈຸດສູນອອກມາໃຫ້ເນາະ ມັນຈະມີ x y ໃຫ້ເນາະ. ເລືອກຄຳສັ່ງວົງມົນກໍເຊັ່ນດຽວກັນ ຕິກໃສ່ວົງມົນ ແລ້ວກໍຕິກໃສ່ຈຸດສູນ ຳສັ່ງຮູບ ເຂົາເອີ້ນວ່າຮູບວົງລີບໍ ລັກສະນະໜຶ່ງ ລະຫວ່າງເສັ້ນ ຫາສອງເສັ້ນນີ້ເອີ້ນວ່າເປັນເສັ້ນສູນກາງ. ສ່ວນຫຼາຍກໍຈະເປັນເຮັດພວກລິມຕ່າງໆເນາະ. ຄຳສັ່ງຮູບສີ່ຫຼ່ຽມ ຄຳສັ່ງຮູບຫົກຫຼ່ຽມນີ້ກໍຈະມີຄືກັນ ເປັນເສັ້ນຫົວກະແຈ ຫົວນັອດຕ່າງໆເນາະ ສາມາດໃຊ້ງານໄດ້ ຫຼືວ່າເສັ້ນສະປລາຍ ຫຼືວ່າເສັ້ນໂຄ້ງ ຕົວນີ້ເຮົາຈະໂຄ້ງງານຊີ້ ນີ້ເນາະ ເຮົາກໍສາມາດໃຊ້ງານໄດ້ ຫຼືຈະເປັນຕົວອັກສອນ ກໍລະນີຕົວອັກສອນນີ້ສ່ວນໃຫຍ່ກໍຈະເປັນໃນເລື່ອງຂອງການແກ້ງານພາສເນາະ. ແກ້ງານພາສ ເອີ້ນວ່າມັນຕ້ອງມີຈຸດໃດຈຸດໜຶ່ງ ມັນຈຶ່ງຈະສາມາດອອກມາງານໄດ້ ໂດຍສະເພາະແມ່ນເຮົາຕ້ອງໄດ້ແຕ້ມຮູບສາມມິຕິກ່ອນ. ສຳລັບຄຳສັ່ງສະເກັດຟີເລັດ ມັນຈະມີຟີເລັດ ແລະກະແຊມເຟີເນາະ. ຟີເລັດກໍຄືການລົບເສັ້ນໂຄ້ງ ຍົກຕົວຢ່າງວ່າເຮົາຢາກລົບຕົວນີ້ເນາະ ດ້ວຍ 10 ກຣາດຽນ 10 ມິນລີແມັດເນາະ. ຕົວຢ່າງເຮົາຕ້ອງການແຊມເຟີລະຫວ່າງຕົວນີ້ ເສັ້ນນີ້ ແລະ ເສັ້ນນີ້ ຂະໜາດຢູ່ທີ່ຄວາມຍາວເນາະ ຄວາມຍາວຈາກໄປຫາຄວາມເລິກອາດຈະລະຫວ່າງ 10 ຫຼືວ່າ 20 ກໍໄດ້ເນາະ ພິມໃສ່ ແລ້ວແຕ່ແບບທີ່ເຮົາຕ້ອງການເນາະ ຫຼືວ່າດັບເບິນຄລິກແກ້ໄຂຢູ່ນີ້ເລີຍກໍໄດ້. ສ່ວນອື່ນແດ່ກໍຈະລົງລາຍລະອຽດເນາະ ຈະມີຂະໜາດເທົ່ານັ້ນ ຂະໜາດຕ່າງໆ ເຮົາສາມາດປັບອອກໄດ້ເນາະ ວ່າເຮົາຕ້ອງການຈຸດທີ່ຊິຂຶ້ນມາ ຕິກໃສ່ແລ້ວກໍປ່ຽນເນາະ ຫຼືວ່າຈະປ່ຽນທີດຽວເລີຍກໍໄດ້. ບາດນີ້ວິທີການໃສ່ຂະໜາດເນາະ ເຮົາຈະມີ ເອີ້ນວ່າ Smart Dimension ເນາະ. Smart Dimension ນີ້ແມ່ນຄຳສັ່ງສຳລັບໃຫ້ຂະໜາດ ຕົວຢ່າງຕ້ອງການໃຫ້ຂະໜາດງານຕົວນີ້ ເຮົາກໍສາມາດໃຫ້ໄປ ເອີ້ນວ່າ 30 ມິນລີແມັດ ເນຍ ມັນກໍຈະຫຍັບເຂົ້າມາໃຫ້ ຫຼືວ່າເປັນຫົວນັອດຈັ່ງຊີ້ ສູນກາງ ບັນດາກະແຈ 17 ບັນດາກະແຈ 8 ກະແຈ 10 ກໍຈະເປັນ 5 ຈັ່ງວ່າ ແຈ 10 ເພາະວ່າເຄິ່ງໜຶ່ງເດ້ເນາະ. ອັນນີ້ມັນສຳລັບເສັ້ນ ຊື່ ມວນຕ່າງໆ ແຕ່ວ່ານີ້ວິທີການແກ້ໄຂຮູບເສັ້ນເນາະ ເຮົາຈະມີຄຳສັ່ງ Trim Entity ເນາະ. ໃນເມື່ອຄຳສັ່ງ Entity ກໍຄື Power Trim ນີ້ກໍຄືເຮົາກົດໄປລາກລົບເນາະ ລາກລົບເສັ້ນຊື່ມັນກໍຈະຂາດອອກ. Corner ກໍຈະເປັນເລື່ອງຂອງວ່າເຮົາຕິກເສັ້ນນີ້ ແລ້ວມາປະເສັ້ນໜຶ່ງໄວ້ຊີ້ເນາະ ເອີ້ນວ່າເສັ້ນ Corner. ສ່ວນອັນ Property ເພິ່ນກໍເລືອກຫຼາຍເສັ້ນ ເພື່ອໃຫ້ມັນເກີດແກ່ການຕັດ. ສ່ວນ Trim to Close ກໍຄືເຮົາຕິກເສັ້ນໃດແລ້ວມັນຈະຕັດເສັ້ນນັ້ນ ຕັດອອກໃຫ້ເຮົາ ເປັນອັນນີ້ ນີ້ ມັນຄົບເນາະ. ແຕ່ກໍລະນີທີ່ວ່າເຮົາຕັດແລ້ວ ເນຍ ມັນຈະເປັນເສັ້ນຈັ່ງຊີ້ນະ ເມື່ອເຮົາເຮັດສາມມິຕິອອກມາ ມັນຈະ 3D ມັນຈະບໍ່ໂຊ ຕົວນີ້ມັນຈະບໍ່ຂຶ້ນ ມີແຕ່ຕົວນີ້ຂຶ້ນ. ສະນັ້ນເຮົາຕ້ອງຄົບ ອັນນີ້ແມ່ນໃນຮູບແບບຂອງເບື້ອງຕົ້ນຂອງການໃຊ້ຄຳສັ່ງເນາະ ໃຫ້ນັກສຶກສານັ້ນສາມາດໄປລອງທົດລອງເບິ່ງ ໃຊ້ການໄດ້ຫຼືແນວໃດນັ້ນ ສາມາດຕິດຕໍ່ຫາທາງອາຈານໄດ້ເນາະ. ຂໍຈົບການບັນຍາຍເລື່ອງຂອງການນຳໃຊ້ສະເກັດ. ຂໍຂອບໃຈ.